ສະບາຍດີ ສະບາຍດີ ແລະ ສະຫວັດດີບັນດາພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນອີກຕື່ມເຊັ່ນເກົ່າເຊັ່ນເຄີຍເນາະ. ກະບ່າວດຳເປັນຄົນລາວເນາະ ທີ່ວ່າເຂົ້າມາເຮັດວຽກເຮັດງານຢູ່ທາງຝັ່ງໄທແບບຖືກກົດໝາຍ ໃນລະບົບສັນຍາແບບ MOU ເນາະ ກະຄືທາງບ່າວດຳທາງສາວນີລະເນາະ ຕອນນີ້ເນາະ ທາງບ່າວດຳທາງສາວນີກະຄືເຂົ້າມາເຮັດວຽກເຮັດງານຢູ່ທາງຝັ່ງໄທ ໄດ້ເປັນໄລຍະເວລາ 1 ປີກວ່າໆແລ້ວເນາະພີ່ນ້ອງເນາະ 1 ປີກວ່າໆອີກໜ້ອຍໜຶ່ງເນາະ ຜ່ານມາປະມານມື້ສອງມື້ເນາະ. ເຊິ່ງດ້ວຍໄລຍະເວລາເນາະ ທີ່ພວກເຮົາຂ້າມມາຢູ່ທາງຝັ່ງໄທນີ້ລະເນາະ ຍິ່ງພວກເຮົາຢູ່ທາງຝັ່ງໄທຜ່ານມາດົນສ່ຳໃດ ກະໝາຍຄວາມວ່າເວລາຂອງພວກເຮົາເນາະ ສະຖານະພາບຂອງພວກເຮົາທີ່ຊິສາມາດຢູ່ທາງຝັ່ງໄທໄດ້ອີກຕໍ່ໄປ ກະຄືນັບມື້ນັບໜ້ອຍລົງໄປເທົ່ານັ້ນເນາະພີ່ນ້ອງເນາະ. ກະຄືບ່າວດຳກັບສາວນີເນາະ ເລີ່ມເຂົ້າມາເຮັດວຽກເຮັດງານຢູ່ທາງຝັ່ງໄທເນາະ ເລີ່ມເດີນທາງເຂົ້າມາທາງຝັ່ງໄທ ກະຄືນັບຕັ້ງແຕ່ວັນທີ 21 ມີນາ ປີ 2024 ເນາະ ຈົນຕອນນີ້ກະຄືຜ່ານມາວັນທີ 22 ມີນາ ປີ 2025 ເນາະ ນະ ມື້ທີ່ວ່າເຮົາອັດຄລິບຢູ່ນີ້ເນາະ ກະຄືຜ່ານມາ 1 ປີກັບອີກ 1 ມື້ເນາະ. ກະຄືຈັ່ງທີ່ໄດ້ເລົ່າສູ່ບັນດາພໍ່ແມ່ພີ່ນ້ອງເນາະ ໄປໃນເບື້ອງຕົ້ນວ່າ ຍິ່ງເວລາທີ່ພວກເຮົາອາໄສຢູ່ທາງຝັ່ງໄທນີ້ນະ ຜ່ານມາດົນສ່ຳໃດ ກະຄືໝາຍຄວາມວ່າເວລາຂອງພວກເຮົາທີ່ຍັງເຫຼືອຢູ່ທາງຝັ່ງໄທນັບຈາກນີ້ໄປ ກະຄືນັບມື້ນັບໜ້ອຍລົງໄປສ່ຳນັ້ນເນາະ. ເທົ່າທີ່ພວກເຮົາເບິ່ງເນາະ ໃນໃບອະນຸຍາດເຮັດວຽກ ໃນວີຊາຂອງພວກເຮົາເນາະ ກະຄືອາຍຸມັນໄດ້ຢູ່ປະມານ 2 ປີເນາະ ເຊິ່ງໃນ 2 ປີຫັ້ນເນາະ ເພິ່ນກະໄດ້ກຳນົດໃນໃບຫັ້ນນະ ຄືແບບພວກເຮົາຈະຕ້ອງໄດ້ເດີນທາງອອກຈາກປະເທດໄທ ກ່ອນມື້ທີ່ວ່າຊິຄົບ 2 ປີເນາະ. ຖ້າຫາກວ່າພວກເຮົາຢູ່ເກີນນັ້ນ ກະຄືຊິຖືກປັບເນາະ. ກະຄືພວກເຮົາເລີ່ມເຂົ້າທາງຝັ່ງໄທເນາະ ວັນທີ 21 ເດືອນມີນາຄົມ ປີ 2024 ເນາະ ພວກເຮົາຈະຕ້ອງໄດ້ເດີນທາງອອກຈາກທາງຝັ່ງປະເທດໄທ ກະຄືກ່ອນວັນທີ 21 ມີນາ ປີ 2026 ເນາະ. ກະໃນພາສະປອດຂອງພວກເຮົາເນາະ ມັນກະຊິມີລາຍລະອຽດກ່ຽວກັບວັນທີເນາະ ຊັດເຈນ. ແຕ່ວ່າຕອນນີ້ຄືພາສະປອດນີ້ບໍ່ໄດ້ຢູ່ກັບບ່າວດຳເນາະ ສາວນີເພິ່ນເອົາໄປວຽກນຳເນາະ. ກະນີ້ລະເນາະ ກະເລີຍຊິມາເລົ່າສູ່ບັນດາໃຫ້ພີ່ນ້ອງຟັງກ່ຽວກັບໂຕນີ້ ຕ່າງໂອ້ລົມ ແລ້ວກະແຈ້ງຂ່າວກັບບັນດາໃຫ້ພີ່ນ້ອງເນາະ ວ່າ ນະຕອນນີ້ອາຍຸການເຮັດວຽກຂອງພວກເຮົາ ທີ່ພວກເຮົາຊິສາມາດຢູ່ທາງຝັ່ງໄທໄດ້ນະ ຄືແບບບໍ່ຮອດ 1 ປີແລ້ວເນາະ ເຫຼືອຢູ່ປະມານ 11 ເດືອນກວ່າໆເນາະ. ເຊິ່ງພວກເຮົາກະຍັງບໍ່ທັນຮູ້ແບບແນ່ຊັດເນາະວ່າ ພວກເຮົາຊິສາມາດເຮັດວຽກຢູ່ທາງຝັ່ງພີ້ເນາະ ທາງບ່ອນເຮັດງານເພິ່ນຊິໃຫ້ພວກເຮົາເຮັດວຽກໄປຈົນຮອດມື້ໃດນະເນາະ. ກະທີ່ແນ່ໆກະຄືແບບບໍ່ຮອດ 1 ປີແລ້ວເນາະ ບໍ່ເຕັມ 1 ປີແລ້ວ ທີ່ວ່າຊິຢູ່ທາງຝັ່ງໄທອີກຕໍ່ໄປໄດ້ນະເນາະ. ກະໃນມຸມຂອງພວກເຮົາເນາະ ກະຫຼາຍໆອັນຫຼາຍໆແນວ ອີກມຸມໜຶ່ງ ອີກໃນມຸມຄວາມຄິດໜຶ່ງກະແບບດີໃຈ ແລ້ວກະຕື່ນເຕັ້ນເນາະ ທີ່ວ່າເວລາທີ່ພວກເຮົາຊິໄດ້ກັບບ້ານຫັ້ນນະ ມັນກະເລີ່ມຫຍັບຈໍ້ເຂົ້າມາທຸກທີທຸກທີເນາະ ເລີ່ມນັບຖອຍຫຼັງແລ້ວ ຈາກ 11 ເດືອນກະອາດຊິເຫຼືອເປັນ 10 ເດືອນ 9 ເດືອນ 8 ເດືອນ 7 ເດືອນ 6 ເດືອນ 5 ເດືອນ 4 ເດືອນ 3 ເດືອນເນາະ. ເຊິ່ງດ້ວຍໄລຍະເວລາສ່ຳນີ້ນະ ຄັນຖ້າຫາກຊິໃຫ້ເວົ້າກັນຕົງໆ ກະຄືແບບມັນກະບໍ່ພໍເທົ່າໃດເນາະ ຊິວ່າດົນກະຄືບໍ່ໄດ້ດົນເນາະ. ແຕ່ວ່າໃນອີກມຸມໜຶ່ງເນາະ ກະຄືຂ້ອນຂ້າງຈະຄິດຕ່າງໄປອີກເນາະວ່າ ເວລາທີ່ວ່າພວກເຮົາຊິສາມາດຫາເງິນຢູ່ທາງຝັ່ງໄທນີ້ໄດ້ ກະຄືນັບມື້ນັບເຫຼືອໜ້ອຍລົງໄປທຸກ ທຸກທີນະ ພວກເຮົາຊິມີໂອກາດເກັບເງິນໄດ້ພຽງແຕ່ອີກບໍ່ກີ່ເດືອນເທົ່ານັ້ນນະ ອີກບໍ່ຮອດປີ. ມັນກະມີສອງຄວາມຄິດສອງມຸມມອງນີ້ລະຕີກັນເນາະ. ໃນມຸມໜຶ່ງກໍຄືຕື່ນເຕັ້ນ ແລ້ວກະດີໃຈທີ່ວ່າພວກເຮົາເລີ່ມຊິວ່າຊິຫຍັບເວລາທີ່ວ່າພວກເຮົາຊິໄດ້ກັບບ້ານ ເລີ່ມຫຍັບຈໍ້ມໍເຂົ້າມາທຸກທີທຸກທີເນາະ. ໂດຍສະເພາະກໍຄືທາງບ່າວດຳກັບສາວນີເນາະ ກະຄິດຮອດລູກ ຄິດຮອດທາງບ້ານຫັ້ນນະເນາະ. ກະໃຈໜຶ່ງກໍຄືຢາກໃຫ້ເວລາມັນຜ່ານໄປໄວໆ ໄວໆ ໄວໆ ແຕ່ວ່າມາຄິດໃນອີກມຸມໜຶ່ງກໍຄືຍິ່ງເວລາທີ່ວ່າພວກເຮົາເຫຼືອຢູ່ທາງຝັ່ງພີ້ໜ້ອຍເທົ່າໃດ ກໍຄືໝາຍຄວາມວ່າພວກເຮົາມີເວລາ ມີໂອກາດທີ່ວ່າຊິຫາເງິນຢູ່ທາງຝັ່ງພີ້ໄດ້ອີກບໍ່ເທົ່າໃດເດືອນເນາະ. ກະຄິດໄປໃນທາງນີ້ກະຢາກໃຫ້ເວລາມັນຍືດຍາວອອກໄປຕື່ມ ເພື່ອທີ່ວ່າຊິຫາເງິນໄດ້ເພີ່ມຂຶ້ນ ເພື່ອທີ່ວ່າຊິເກັບເງິນໄດ້ຫຼາຍຂຶ້ນຫັ້ນນະ ເພື່ອທີ່ວ່າກັບໄປຕັ້ງຕົນຕັ້ງໂຕຢູ່ບ້ານເຮົາໄດ້ເນາະ. ມັນກະເກີດເປັນສອງຄວາມຄິດນີ້ແຫຼະຂຶ້ນມາເນາະ ບາງຄັ້ງກະຕີກັນ ຄວາມຄິດຕີກັນ ຢາກໃຫ້ເວລາມັນເພີ່ມໄປອີກກວ່ານີ້ເນາະ. ແລ້ວກະບາງຄວາມຄິດກໍຄືຢາກໃຫ້ເວລາມັນຜ່ານໄປແບບໄວໆ ຊິໄດ້ກັບໄປຫາລູກຫາເຕົ້າຊີ້ນະເນາະ. ກະມີທັງສອງຄວາມຄິດຄວບຄູ່ກັນໄປໃນເວລາດຽວກັນເນາະ ແຕ່ກະພວກເຮົາກະເນາະ ເວລາທີ່ວ່າຍັງເຫຼືອຈາກນີ້ກໍຄືພະຍາຍາມເຮັດໃຫ້ມັນດີທີ່ສຸດເທົ່າທີ່ວ່າພວກເຮົາຊິເຮັດໄດ້ຫັ້ນແຫຼະເນາະ. ໃນສ່ວນຂອງເລື່ອງວຽກເລື່ອງງານກໍຄືພະຍາຍາມຮັບຜິດຊອບໜ້າທີ່ຂອງຕົວເອງ ບໍ່ໃຫ້ມັນຂາດຕົກບົກຜ່ອງເນາະ. ໜ້າທີ່ຂອງພວກເຮົາມີສ່ຳໃດກໍຄືແບບພະຍາຍາມເຮັດໃຫ້ມັນໄດ້ຫຼາຍກວ່ານັ້ນເນາະ ເພື່ອທີ່ວ່າຊິໃຫ້ມັນຄຸ້ມຄ່າກັບຄ່າຈ້າງທີ່ທາງຝັ່ງນາຍຈ້າງເພິ່ນຫັ້ນ ເພິ່ນມອບໃຫ້ເຮົາເນາະ. ພວກເຮົາກໍພະຍາຍາມທີ່ວ່າຊິເຮັດໃນຫຼາຍໆສ່ວນທີ່ວ່າພວກເຮົາພໍຊິມີຄວາມສາມາດເຮັດໄດ້ ພໍທີ່ວ່າຊິຊ່ວຍເຫຼືອເນາະ ໜ້າວຽກໂຕນັ້ນໃຫ້ມັນເດີນໄປໄດ້ ໃຫ້ມັນຜ່ານໄປໄດ້ນະ. ພວກເຮົາກໍບໍ່ເຄີຍທີ່ວ່າຊິມີຄວາມຄິດວ່າ ໂຕນີ້ມັນບໍ່ແມ່ນວຽກເຮົາ ເຮົາບໍ່ເຮັດນະ. ໂຕໃດທີ່ວ່າພວກເຮົາພໍຊິເຮັດໄດ້ ພໍຊິຊ່ວຍໄດ້ ພວກເຮົາກໍເຕັມທີ່ເນາະ. ກະປະມານນັ້ນເນາະ. ກະເວົ້າໄປເວົ້າມາແລ້ວກະບາງຄັ້ງກະດີໃຈ ແຕ່ວ່າບາງຄັ້ງກະເລີ່ມໃຈວິວໆຄືກັນເນາະ. ຢູ່ໄປຢູ່ມາບໍ່ເທົ່າໃດກໍຄືແບບຄົບປີເປັນທີ່ຮຽບຮ້ອຍແລ້ວ ປີກວ່າໆເປັນທີ່ຮຽບຮ້ອຍແລ້ວ. ອີກບໍ່ເທົ່າໃດເດືອນກໍຄືຊິໄດ້ຈາກປະເທດໄທໄປແລ້ວນະເນາະ. ກະຫຼາຍໆສິ່ງຫຼາຍໆແນວເນາະ ພວກເຮົາກະໄດ້ຮຽນຮູ້ຈາກທາງຝັ່ງປະເທດໄທນີ້ຫຼາຍເຕີບ ແຕ່ວ່າກະຍັງມີອີກຫຼາຍໆອັນຫຼາຍໆແນວທີ່ວ່າຢາກມີໂອກາດໄດ້ໄປສຳຜັດ ໄດ້ໄປຮຽນຮູ້ອີກຫຼາຍໆອັນຫຼາຍໆແນວນະເນາະ. ກະຊ່ວງເວລາຕໍ່ຈາກນີ້ ພວກເຮົາກະຊິພະຍາຍາມເກັບກ່ຽວປະສົບການເນາະ ຈາກທາງຝັ່ງໄທນີ້ໃຫ້ມັນໄດ້ຫຼາຍທີ່ສຸດເນາະ. ທຸກສິ່ງທຸກຢ່າງນັ້ນແຫຼະທີ່ວ່າພໍທີ່ວ່າຊິຄິດອອກ ພໍທີ່ວ່າຊິເຮັດໄດ້ ພໍທີ່ວ່າຊິຮຽນຮູ້ໄດ້ ພໍທີ່ວ່າຊິນຳໄປເປັນບົດຮຽນຢູ່ທາງຝັ່ງບ້ານເຮົາໄດ້ເນາະ ກະຊິພະຍາຍາມເກັບກຳເນາະ ຕໍ່ຈາກນີ້ໄປໃຫ້ມັນໄດ້ຫຼາຍທີ່ສຸດເນາະ. ກໍຄືຈັ່ງທີ່ໄດ້ເລົ່າສູ່ບັນດາພີ່ນ້ອງຟັງໄປຫັ້ນລະວ່າ ຕອນນີ້ກໍຄືເວລາຂອງພວກເຮົາກໍຄືເລີ່ມນັບມື້ນັບຫຼອຍລົງໄປທຸກມື້ເນາະ. ຈາກມື້ອື່ນກໍຄືຊິໜ້ອຍກວ່າມື້ນີ້ ມື້ຮືກໍຄືຊິໜ້ອຍກວ່າມື້ອື່ນເນາະ ກໍຊິນັບຖອຍຫຼັງໄປເລື້ອຍໆ ເລື້ອຍໆ ເລື້ອຍໆ ແລ້ວກໍບໍ່ມື້ໜຶ່ງກໍມື້ໜຶ່ງເນາະ ມື້ສຸດທ້າຍທີ່ພວກເຮົາຊິສາມາດເຮັດງານຢູ່ທາງຝັ່ງປະເທດໄທນີ້ໄດ້ ກະມັນກະຕ້ອງມາຮອດຫັ້ນນະເນາະ. ກະຢາກບໍ່ຢາກມັນກະຕ້ອງມາຮອດຢູ່ແລ້ວ ກະເລີຍບໍ່ຢາກໄປໂຟກັສທີ່ມື້ນັ້ນພໍປານໃດ ຢາກໂຟກັສທີ່ມື້ທີ່ເຮົາຍັງຢູ່ທາງຝັ່ງໄທນະ ຢາກເກັບກ່ຽວປະສົບການ ເກັບເງິນເກັບຄຳ ເຮັດໜ້າທີ່ຂອງພວກເຮົາໃຫ້ມັນດີທີ່ສຸດເທົ່າທີ່ວ່າເຮົາຊິເຮັດໄດ້ກ່ອນນະ. ກະປະມານນີ້ ສຳລັບ EP ນີ້ກະບໍ່ມີຫຍັງເປັນພິເສດດອກເນາະພີ່ນ້ອງເນາະ ພຽງແຕ່ຢາກມາເລົ່າ ຢາກມາອັບເດດສະຖານະຂອງພວກເຮົາເນາະ ຂອງທັງບ່າວດຳ ທັງສາວນີ ທີ່ ມາເຮັດວຽກເຮັດງານຢູ່ທາງຝັ່ງໄທເນາະ. ນະຕອນນີ້ກໍຄືເວລາເລີ່ມນັບມື້ນັບເຫຼືອໜ້ອຍລົງໄປທຸກທີເນາະ. ທີແລກທີ່ພວກເຮົາເຂົ້າມາເນາະນຳກັນ ມີຫຼາຍໆຄົນ ຫຼາຍໆກຸ່ມເນາະ ທີ່ມາຊຸດດຽວກັນນະ ໜ້າຈະ 100 ປາຍກວ່າຄົນເນາະ ຊຸດທີ່ພວກເຮົາມາ. ແຕ່ວ່າບ່ອນທີ່ພວກເຮົາມາເນາະ ມາລົງສາຂາທີ່ພວກເຮົາຢູ່ນີ້ ກໍຄືມານຳກັນຢູ່ຫ້າຄົນເນາະ. ແລ້ວກໍສ່ວນນ້ອງໆເຂົາເຈົ້າກໍຄືເພິ່ນໄປຕໍ່ບໍ່ໄຫວເນາະ ອາດຊິດ້ວຍເຫດຜົນຫຼາຍໆອັນຫຼາຍໆແນວ ເຫດຜົນສ່ວນຕົວຂອງເພິ່ນກະ ເພິ່ນກະອອກຈາກໝ່ອງນີ້ໄປກ່ອນ. ແຕ່ວ່າບ່າວດຳກັບສາວນີກໍຄືຄິດໃນຫຼາຍໆອັນຫຼາຍໆແນວ ກໍຄືໜ້າໄດ້ມາແລ້ວນະ ກໍຄືຢາກສູ້ຊົນໃຫ້ມັນເຖິງທີ່ສຸດກ່ອນ ກ່ອນທີ່ວ່າຊິຢຸດຊິຖອຍຈາກໝ່ອງນີ້ໄປຫັ້ນນະເນາະ. ພວກເຮົາກໍພະຍາຍາມສູ້ຊົນມາຈົນມາຮອດມື້ນີ້ກໍຜ່ານມາປີກວ່າແລ້ວເນາະ. ເວລາທີ່ເຫຼືອຕໍ່ຈາກນີ້ກໍຄືໜ້ອຍກວ່າເວລາທີ່ວ່າພວກເຮົາເຮັດຜ່ານມາຫັ້ນແລ້ວເນາະ. ກໍຝາກບັນດາໃຫ້ພີ່ນ້ອງເນາະ ໝົດທຸກຜູ້ທຸກຄົນ ຊ່ອຍເປັນກຳລັງອົກກຳລັງໃຈໃຫ້ພວກເຮົາເນາະ ໃນການສູ້ງານຢູ່ທາງຝັ່ງໄທເນາະ ໃນຊ່ວງເວລາທີ່ຍັງເຫຼືອຢູ່ຂອງພວກເຮົານີ້ເນາະ. ກະຝາກບັນດາໃຫ້ພີ່ນ້ອງເນາະ ຊ່ອຍກັນຕິດຕາມ ແລ້ວກະໃຫ້ກຳລັງໃຈພວກເຮົາຜ່ານການກົດໄລກົດແຊເນາະ ທາງຄລິບ ຫຼືວ່າຊິເຂົ້າມາຫຼິ້ນມາຫາພວກເຮົາ ແວ່ທັກທາຍສະບາຍດີນຳພວກເຮົາກະຍິນດີເນາະ ຍິນດີ. ກະສຳລັບ EP ນີ້ກະປະມານນີ້ເນາະ ຜິດພາດປະການໃດກໍຕ້ອງກາບຂໍໂທດຂໍອະໄພ. ສຳລັບຄລິບນີ້ຂໍຕົວລາໄປແລ້ວເດີ ພົບກັນໃໝ່ໃນ EP ຕໍ່ໄປ. ສະບາຍດີ.